ເບິ່ງວິຖີຊີວິດຊາວບ້ານ ແລ້ວກະໄດ້ມາເບິ່ງການສະແດງຂອງຊົນເຜົ່າກະຕູເມືອງກັນດອນເນາະພີ່ນ້ອງ. ສາວກັນດອນພີ່ນ້ອງເອີຍ ທຸກຄົນງາມ. ເປັນຕົວນີ້ກໍຫຼັງໄມ້ ຕົວນີ້ຕີຊື່ໆ ຕຶງໆ ເຊບເບິ່ງ ເຊບພ້ອມກັນເລີຍ ຕີພ້ອມກັນ. ອໍ ນີ້ ນີ້ ພີ່ນ້ອງ ແຕ່ວ່າຜູ້ຍິງກໍຊິແຕ່ງຂອງແທ້ ໄວກວ່າຜູ້ຊາຍເນາະພີ່ນ້ອງເນາະ ມີລູກປັດ. ຝົນຕົກກໍບໍ່ຢ້ານພີ່ນ້ອງ ແລ້ວກໍຈະມີອີກເຜົ່າມາຮັບເນາະພີ່ນ້ອງ ນີ້ ມາຮັບກັນ ມາແລ້ວ. ສຸດຍອດ ຄັກໆ ພີ່ນ້ອງ. ໂອ້ ກອງໃຫຍ່ມາແລ້ວ. ໂອ້ ແຫ່ຫົວໜ້າເຜົ່າຕ້ອງກອງໃຫຍ່ຈັ່ງຊີ້ເລີຍ. ໂອ້ ຂອງແທ້. ມາ ພີ່ນ້ອງເອີຍ ເປີດພາບມາ ມື້ນີ້ກະມາຢູ່ທີ່ບ້ານກັນດອນເດີ ພໍ່ແມ່ພີ່ນ້ອງເດີ. ທາງທີມງານເຮົາກະມາຄົບໜ້າຄົບຕາພີ່ນ້ອງເອີຍ ແຕ່ວ່າກຽມຕ້ອນຮັບຟ້ອນເນາະພີ່ນ້ອງເນາະ ຟ້ອນເຄນນີ້ແຫຼະ ຕາມຮີດຄອງປະເພນີຂອງບ້ານເພິ່ນພີ່ນ້ອງເອີຍ ທາງບ້ານກັນດອນເຮົາພີ່ນ້ອງເອີຍ ຊົນເຜົ່າກະຕູ. ແຕ່ວ່າປີນີ້ເພິ່ນວ່າໄດ້ຈັດຍິ່ງໃຫຍ່ພີ່ນ້ອງເອີຍ ຍິ່ງໃຫຍ່ກວ່າປີກາຍ ຫຼືວ່າປີກ່ອນໆ ພີ່ນ້ອງເນາະ. ພຸ້ນ ເຂົາລຽນແຖວຢູ່ພຸ້ນເດີພີ່ນ້ອງເດີ. ຍັງລຽນແຖວພີ່ນ້ອງເອີຍ. ໂທ້ ຂ້າງໜ້າພຸ້ນເລີຍ ເຮົາໄປຖ້າໜ້າພຸ້ນເລີຍກໍໄດ້. ໂອ້ ເບິ່ງຄືຝົນຊິຕົກນີ້ພີ່ນ້ອງເອີຍ. ເບິ່ງມືດຄຶ້ມພຸ້ນນະ ທ້ອງຟ້າກໍໄດ້. ສະບາຍດີເດີ. ເຄີຍມາຈັກເທື່ອແລ້ວ? ຄັ້ງແລກເລີຍ. ຄັ້ງແລກ. ແມ່ນ. ໄປເບິ່ງນຳກັນຊັ້ນນະ. ແຕ່ວ່າບ່າວໂກມາປະມານສາມຄັ້ງແລ້ວພີ່ນ້ອງເອີຍເນາະ ສາມຄັ້ງ ເທື່ອທີສາມແລ້ວເທື່ອນີ້. ປີກ່ອນກະເພິ່ນຈັດໃຫຍ່ແຮງພີ່ນ້ອງເອີຍ ເຕັມ. ຂອງແທ້ເດ້ນີ້ ບ່າວໂກ ຂອງແທ້ເດ້ນີ້ນະ. ຂອງແທ້ ຂອງແທ້. ຄົນກໍບໍ່ທັນຫຼາຍປານໃດພີ່ນ້ອງເອີຍ ເພາະວ່າປີນີ້ເພິ່ນວ່າເພິ່ນຈະຈັດເປັນສອງບ້ານເນາະ ສອງບ້ານ ບ້ານເກົ່າກັບບ້ານໃໝ່ເນາະພີ່ນ້ອງເນາະ ທີ່ເພິ່ນຈັດນັ້ນນະ. ບ້ານ ຕອນນີ້ມັນຍັງແຕ່ງໂຕເຫັນບໍ່? ກ່ອນອື່ນໝົດກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ມາມື້ນີ້ກະວັນທີ່ລໍຄອຍ ກະມາຮອດຈອດເຖິງພີ່ນ້ອງເນາະ ງານບຸນບ້ານກັນດອນນະພີ່ນ້ອງເນາະ. ອໍ ຄົນຄຶກຄື້ນອີ່ຫຼີພີ່ນ້ອງເນາະ ແລ້ວກະສ່ຳງານແຂ່ງເຮືອເລີຍພີ່ນ້ອງເນາະ ທີ່ເຮົາໄປເຊກອງນະພີ່ນ້ອງ. ຊາວບ້ານກັນດອນດຶງງາມໆເນາະ ຖ່າຍເອົາແຕ່ຄົນງາມ. ຜູ້ເຖົ້າທາງຫຼັງໝູ່ຖ່າຍ ບໍ່ເອົາລະວະ. ເພາະວ່າເພິ່ນກໍຈະຊິລຽນແຖວ ເປັນຕາແຖວເລີຍເນາະພີ່ນ້ອງເນາະ. ທຳອິດກໍແມ່ນບ້ານເພິ່ນໜ້າຈະຟ້ອນກ່ອນພີ່ນ້ອງ ທີສອງມາກໍແມ່ນວ່າຈຶ່ງເປັນຂອງບ້ານອື່ນພີ່ນ້ອງເອີຍເນາະ. ໂທ້ ຫຼາຍພີ່ນ້ອງ ຊົນເຜົ່າກະຕູເບິດພີ່ນ້ອງເອີຍ. ຄົນຫຼາຍພຸ້ນນະ ປານງານແຂ່ງເຮືອຄືຢູ່ເຊກອງພີ່ນ້ອງເນາະ. ອໍ ໂທ້ ຄຶກຄື້ນແຮງພີ່ນ້ອງເອີຍ. ອຸ້ຍ ຕື່ນໝົດ. ມາແລ້ວບໍ່ບັດນີ້? ເອົ້າ ເຮົາບໍ່ກ່ຽວຕິເຮົາ. ພີ້ເດ້ ທາງນີ້ເດ້. ພີ້ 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 ທາງນີ້. ມາແລ້ວພີ່ນ້ອງເອີຍ. ມາແລ້ວທ່ານຜູ້ຊົມເອີຍ ມາແລ້ວ. ເພິ່ນກໍຈະປອດ. ວ້າວ ໂທ້ ແຕ່ວ່າກໍມີວົງໃຫຍ່ເນາະທ່ານຜູ້ຊົມເນາະ. ກໍຈະມີພີ້ ເປັນສາລາກວນເຂົາເຈົ້າ ແລ້ວກໍເຂົາເຈົ້າຊິຟ້ອນຕາມນີ້. ອັນດັບແລກກໍແມ່ນແມ່ຍິງເນາະພີ່ນ້ອງເນາະ. ເພິ່ນກໍຈະມາກ່ອນພີ່ນ້ອງເອີຍເນາະ. ຄົນຫຼາຍແຮງພີ່ນ້ອງເອີຍ. ແຕ່ວ່າຢູ່ໝ່ອງນັ້ນກໍມີທັງທີ່ວ່າຜູ້ຊາຍແດ່ພີ່ນ້ອງເອີຍ. ໂອ້ ທີມງານເພິ່ນນະພີ່ນ້ອງເອີຍ. ວ່າແຕ່ວ່າເບິ່ງທ້ອງຟ້າກໍຄືຊິຝົນຕົກພີ່ນ້ອງ. ໂອ້ ຝົນກໍຊິຕົກແດ່ຈັກໜ້ອຍໜຶ່ງພີ່ນ້ອງ. ປ້າ ໂອ້ ໂອ້ ປະທານເນາະນີ້. ໂອ້ ປະທານ ປະທານເນາະນີ້ ປະທານເນາະນີ້. ຄືເດ້ ຍ່າງ ຍ່າງຄືເດ້ ຍ່າງຄືເດ້. ປະທານໃຫຍ່ ຫຼີກ ຫຼີກ ຫຼີກທາງກ່ອນເດ້. ຫຼີກ ຫຼີກ ຫຼີກທາງກັນເດ້. ກໍສະບາຍ ທີ່ເຮົາລົງມານີ້ ເຂົາຊິຍ່າງ ເຂົາເດ້. ທີ່ເພິ່ນຖືນັ້ນນະ ເປັນຂອງແທ້ເດ້ພີ່ນ້ອງເດ້ ບໍ່ແມ່ນຂອງປອມ. ອ້າໂທ້ ງາມພີ່ນ້ອງເອີຍ. ບາຍບາຍແດ່ເດີ ບາຍບາຍກ້ອງແດ່. ສາວກັນດອນພີ່ນ້ອງເອີຍ ເຈົ້າຄົນງາມ. ຮະ ເບິ່ງຢູ່ບໍ່ ເບິ່ງຄລິບຢູ່ບໍ່? ແຕ່ວ່າປີນີ້ໜ້າຈະ ເບິ່ງກໍຄືຝົນຊິຕົກພີ່ນ້ອງ. ໂອ້ ໂອ້ ໄລ່ເດັກນ້ອຍດ້ວຍ ໄລ່ເດັກນ້ອຍ. ໂອ້ຍ ທາງຫຼັງຫັ້ນ ໂອ້ ຂອງແທ້ພີ່ນ້ອງເອີຍ. ໂອ້ ໂທ້ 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 ເຊ ເຊແລ້ວ ເຊແລ້ວ. ເຊ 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 ຢູ່ ຢູ່ ຢູ່. ໂອ້ໂຫ ຄັກຂະໜາດ. ແຕ່ວ່າປີນີ້ກໍຄືປີກ່ອນນີ້ ຄືແຕ່ວ່າໃຫຍ່ກວ່ານຳພີ່ນ້ອງເນາະ. ແຕ່ວ່າປີນີ້ໜ້າຈະບໍ່ປານໃດທີ່ເຫັນມາພີ່ນ້ອງ. ອ້າຍ ຝົນກໍມາແລ້ວບາດນີ້. ຝົນມາແລ້ວບາດນີ້. ເພິ່ນກໍຍັງຖ້າຢູ່ໝ່ອງນັ້ນພີ່ນ້ອງເນາະ. ເປັນໃດແຫ່ຈັງຫວະຈັ່ງຊີ້ພີ່ນ້ອງເອີຍ. ຝົນກໍຫຼັ່ງມາເລື້ອຍໆ ຝົນ. ພ້ອມກັບຝົນເນາະພີ່ນ້ອງເນາະ. ແຕ່ວ່າເຂົາເຈົ້າຕ້ອນຮັບບ້ານເກົ່າເຂົາເຈົ້າເນາະ ພີ່ນ້ອງເນາະ ມາສູ່ບ້ານໃໝ່. ເພື່ອຊິແລ້ວພີ່ນ້ອງເອີຍ ຝົນກຳລັງມາເລີຍຢູ່. ບໍ່ສົນ ບໍ່ກ່ຽວກັບຟ້າກັບຝົນ ເຕັ້ນຢ່າງດຽວ. ໂທ້ ເພື່ອຊິອ້ອມກວນພີ່ນ້ອງເອີຍ. ຄືວິຖີຊີວິດຊາວບ້ານ ແລ້ວກໍວິຖີວັດທະນະທຳເນາະພີ່ນ້ອງເນາະ ຂອງແຂວງ ຫຼືວ່າຂອງເມືອງ ຢູ່ທີ່ບ້ານກັນດອນ ເມືອງທ່າແຕງ ແຂວງເຊກອງພີ່ນ້ອງ. ພ້ອມກັບບັນຍາກາດທີ່ວ່າຝົນຕົກເລີຍພີ່ນ້ອງເອີຍ. ໂຫດຂະໜາດ ເພື່ອຊິແລ້ວ. ມັນກໍໂຫດເກີນ ໂຫດອີ່ຫຼີເທິງ ມືດເລີຍ ເຫັນບໍ່ ມືດເບິດ ຂຶ້ນໄປເທິງ ບໍ່ເຫັນຫຍັງເລີຍ ຝົນກໍຕົກ ພີ່ນ້ອງເອີຍ ບໍ່ເຫຼືອ. ມື້ນີ້ໄດ້ມາເບິ່ງວິຖີຊີວິດຊາວບ້ານ ແລ້ວກະໄດ້ມາເບິ່ງການສະແດງຂອງຊົນເຜົ່າກັນດອນນະພີ່ນ້ອງເນາະ ຊົນເຜົ່າກະຕູແມ່ນກັນດອນເນາະພີ່ນ້ອງ. ຍັງນີ້ ຖ່າຍຄລິບແລ້ວ ຖ່າຍຄລິບແລ້ວ ຂອງແທ້ເດີ ລົງແຟນເພຈພີ່ນ້ອງ ຂອງແທ້ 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 ຂອງເຮົາເດ້ ຂອງແທ້ເດ້ນີ້ ຄືເນາະ ຂອງແທ້ເດ້ ຄືບໍ່ ບໍ່ ຮະ ເມືອງມືດກໍສວຍ ແມ່ນບໍ່ ເສື້ອນີ້ຫຍັງເດ້ ເສື້ອນີ້ຄຳພູວົງເບິດແຫຼະ ມີແຕ່ແພຂອງເຮົາເນາະ ງານຄຳພູວົງເນາະ ຖ້າຖືກເລກ ເຈົ້າລົງແລ້ວບໍ່ ບ່ອນໃໝ່ ເຂດໃໝ່ຫັ້ນ ລົງໄປແລ້ວ ລົງແລ້ວ ແຕ່ບໍ່ທັນໄດ້ຖ່າຍ ຢູ່ໃສ ເຂົາຊິເປີດ ເຂົາຊິເປີດຕາດບໍ່ ຈັກວ່າ ຈັກມື້ໃດເຂົາຊິປະກາດ ແບບເຂົາເປີດ ແບບເຂົາຊິສັງສັນ ມ່ວນ ໃນເມືອງກໍມ່ວນ ບອກແດ່ເດີ ບອກແດ່ ກຳ ລັງແຕ່ງກາຍພີ່ນ້ອງເອີຍ ແຕ່ງກາຍແລ້ວກະເຂົ້າໄປຟ້ອນຢູ່ໃນກວນ ປີກາຍນີ້ກໍມາຄືກັນ ປີນີ້ກໍມາອີກ ແຕ່ວ່າປີນີ້ນີ້ກະຈະບໍ່ຄຶກຄື້ນປານໃດ ຝົນຕົກ ໜ້າເສຍດາຍ ໂຫດແທ້ ເຂົ້າມາແລ້ວເດ້ເຈົ້າ ເຮີ້ຍ ເຮີ້ຍ ດຽວ ເຮີ້ຍ ດຽວໜຶ່ງກັນໄວ້ ວັບ ນີ້ໄງ ວິທີມັນ ເຂົາຍັງແຕ່ງກາຍຢູ່ນ້ອງເອີຍ ມາ ຖ່າຍຮູບກັບອັນນີ້ກ່ອນ ມາແມ່ ບໍ່ໃຊ່ ຖ່າຍແດ່ ອັນ ຖ່າຍຮູບແດ່ ຖ່າຍຮູບນຳເຂົາເດີ ໃສ່ເລີຍ ແນວໃດລະ ເຂົາຖືເພິ່ນ ເຂົາຖືແນວໃດ ແນວນີ້ບໍ່ ນີ້ ທາງຕາກ້ອງນີ້ ໂອ້ຍ ລືມ ອັນນີ້ຍຸກໃໝ່ ອັນນີ້ຍັງເດີມ ຍຸກເກົ່າພີ່ນ້ອງ ນີ້ຊຸດໃໝ່ເລີຍແບບນີ້ນີ້ ແຕ່ມີແຕ່ຊ່ຳນີ້ບໍ່ ຍັງ ໂອ້ ຍັງຫຼາຍຢູ່ຊັ້ນນະ ຍັງຫຼາຍເດ້ ຮະ ແນວໃດຄັບ ເອົາບໍ່ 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 ເອົາສິ ເປັນນະ ໃສ່ ໃສ່ ແນວໃດລະເຂົາເຮັດ ເອີຍ ເອີຍ ແນວໃດລະເຂົາເຮັດນີ້ ແນວນີ້ບໍ່ ບໍ່ເປັນ ບໍ່ເປັນບໍ່ ເປັນແຕ່ຕົວນີ້ ເປັນແຕ່ຕົວນີ້ ຕົວນີ້ຕີຊື່ໆ ຕຶງໆ ເຊບເບິ່ງ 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 ເຊບພ້ອມກັນເລີຍ ຕີພ້ອມກັນເລີຍ ງ່າຍເນາະ ບໍ່ງ່າຍ ຕົວເຂົາ ຕົວນີ້ຕິຍາກ ຮະ ອໍ ນີ້ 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 ຂອງແທ້ ເຕັ້ນເລີຍ ເຕັ້ນ ເຕັ້ນ ເຕັ້ນເລີຍ ເຕັ້ນເລີຍ ເຕັ້ນ ຕີ ຕີ ຕີພ້ອມກັນຕິ ໄພໜຶ່ງ ໄພສອງ ບໍ່ ມັນບໍ່ພ້ອມກັນນະ. ບໍ່ໄດ້ ບໍ່ເປັນ ຄັນໄປນີ້ສຽງຕ່າງໂລດ ອ່ະ ເຂົ້າໃຈເດີ ໄປສົ່ງເຂົາກ່ອນ ນັກຫາຍເວີຍ ມາ ໄປສົ່ງເຂົາກ່ອນ ໃສແຫຼະ ໃສແຫຼະ ຄູ່ຕໍ່ສູ້ຂ້ອຍຫັ້ນ ຢູ່ໃສແຫຼະນີ້ຫວາ ແມ່ມິກ ຄູ່ຕໍ່ສູ້ຂ້ອຍເດ້ນີ້ ຄູ່ຕໍ່ສູ້ຂ້ອຍ ເຫັນບໍ່ ໃສ ລອງເຮັດເບິ່ງ ລອງເຮັດເບິ່ງ. ບໍ່ເປັນ ດ້ແລ້ວ ລາວໄປໃສລະ? ເອົ້າ ມາສົ່ງເລີຍເດີ ເພື່ອເຂົາຊິແຕ່ງກາຍພີ່ນ້ອງ ເພື່ອຊິແລ້ວ ຍັງດົນເຕີບ ແຕ່ວ່າຜູ້ຍິງກະງ່າຍ ຜູ້ຍິງເຂົາແຕ່ງໂຕງ່າຍ ແຕ່ຜູ້ຊາຍນີ້ເຂົາຊິມັດ ບາງຄົນກໍຊິແບບວ່າປົດເສື້ອ ບາງຄົນກໍບໍ່ໄດ້ປົດເສື້ອ ແຕ່ວ່າໃສ່ຊຸດແບບວ່າຍຸກໃໝ່ເລີຍພີ່ນ້ອງເນາະ. ແຕ່ວ່າທີ່ເຫັນບ່າວໂກຖືໄປເມື່ອກີ້ນີ້ເນາະພີ່ນ້ອງເນາະ ກໍເປັນຂອງເມືອງຂອງແຂວງເດີ ທີ່ວ່າອຸປະຖຳເນາະພີ່ນ້ອງເນາະ ເປັນເສື້ອ ກໍເສື້ອຮ້ານຄຳພູວົງພີ່ນ້ອງເນາະ. ຍັງລໍຖ້າພີ່ນ້ອງເອີຍ ລໍຖ້າເພື່ອເຂົາຊິມາໂຮມ ມາໂຮມເນາະ ມາໂຮມແລ້ວກະເພື່ອຊິສຳເລັດເນາະພີ່ນ້ອງ ແລ້ວກະຊິຍ່າງໄປນີ້ໄປພຸ້ນ ຖ້າວ່າຝົນບໍ່ຕົກ ບ່າວໂກຊິບິນໂດຣນໃຫ້ເບິ່ງນຳພີ່ນ້ອງເນາະ ຖືມາຢູ່ເມື່ອກີ້ນີ້ ມີແຕ່ລໍຖ້າ ລໍຖ້າເຂົາເຈົ້າມາພີ່ນ້ອງເນາະ. ແຕ່ວ່າບາງຄົນເຂົາກະແຕ່ງກາຍກະຮຽບຮ້ອຍ ແຕ່ວ່າຜູ້ຍິງນີ້ກະຊິແຕ່ງກາຍແບບວ່າໄວກວ່ານະພີ່ນ້ອງເນາະ ເພາະວ່າເຂົາເຈົ້າບໍ່ມີຫຍັງ ມີແຕ່ນຸ່ງສິ້ນ ແລ້ວກະລູກປັດແດ່ ແລ້ວກະທາງເຫີນ ແລ້ວກະເອົາແພມາມັດສູ່ ໄປເບິ່ງພີ່ນ້ອງໄປ. ນີ້ ຂອງແທ້ພີ່ນ້ອງເອີຍ. ປາດໂທ້ ສາວຄອນດອນ ສະບາຍດີເດີ ອີ່ຫຼ້າເດີ. ຄືເຫັນເນາະພີ່ນ້ອງເນາະ ແຕ່ວ່າຜູ້ຍິງກໍຊິແຕ່ງໂຕກະໄວກວ່າຜູ້ຊາຍເນາະພີ່ນ້ອງເນາະ. ມີລູກປັດ ເບິ່ງ ເບິ່ງ ເບິ່ງນີ້ ລູກປັດ ນີ້ ນີ້ ຈັບໃຫ້ເຮົາໜຶ່ງ ນີ້ ນີ້ ໄປຕິດລົດທາງ ຮະ ໄປຕິດລົດທາງ. ໂອ້ ນີ້ລູກປັດ ຍົກບໍ່? ຍົກ ລູກປັດແນວໃດຊັ້ນບັດນີ້? ໂອ້ຍ ເບິ່ງຍົກ ເບິ່ງອື່ນ. ໂອ້ຍ ກະເບິ່ງຍົກອັນນັ້ນເນາະ. ສາວຄອນດອນນະພີ່ນ້ອງເນາະ ເຂົາເຈົ້າຊິແຕ່ງກາຍແບບໄວກວ່າ ໄວກວ່າຜູ້ຊາຍພີ່ນ້ອງ ເຫັນບໍ່? ລຽນແຖວເລີຍນີ້ ແຕ່ວ່າຜູ້ຊາຍບໍ່ທັນແລ້ວຊ້ຳ. ສະບາຍດີ. ຖ່າຍແລ້ວບໍ່? ຖ່າຍແລ້ວບໍ່? ບໍ່ຖ່າຍ ຢຸດໄວ້. ຝົນຕົກ ປະຢັດແບັດ ປະຢັດແບັດໂທລະສັບເນາະ. ໂຕນີ້ຍັງອີກສອງກ້ອນ ເຫຼືອໆ ຖ່າຍເຫຼືອໆ ເພື່ອຊິສຳເລັດ. ຈົນເມື່ອຍ ເມື່ອຍເວົ້າຢູ່ລະ ຄຳຊື່ໆເນາະ. ເມື່ອຍເວົ້າ. ມາແລ້ວພຸ້ນ ລະວັງຄໍເຈົ້າ. ບໍ່ຢ້ານ ມັນເປັນຍາດຂອງເຂົາ ເປັນຍາດເອົາຂອງເຂົາເອງ. ບໍ່ ຜູ້ໜຶ່ງ ຫົວໜ້າເຜົ່າໃສ່ຊຸດສີດຳ ຊຸດສີດຳ ແລ້ວກະກອງໃຫຍ່ໄປເລີຍຂອງລາວ ແລ້ວຍັງບໍ່ທັນມາເດ້ ເດ້ ມາແລ້ວພຸ້ນ. ອໍ ນີ້ບໍ່? ນີ້ແຫຼະ ລູກປັດຂອງແທ້. ມາ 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 ລູກປັດຂອງແທ້ແລ້ວນ້ອງເອີຍ. ໄປແລ້ວ ໄປແລ້ວ. ເຂົາຍ່າງແຕ່ນີ້ເລີຍແຫຼະ ຮອດພຸ້ນ. ໄປກ່ອນເດີຈ້າ ໄປກ່ອນເດີ. ຫົວໜ້າເຜົ່າມາແລ້ວພີ່ນ້ອງເອີຍ. ນີ້ ກຳລັງແຫ່ເຂົ້າມານະພີ່ນ້ອງເນາະ. ປາດໂທ້ ແຕ່ລະປີກະໜ້າຈະຫຼາຍກວ່ານີ້ນະພີ່ນ້ອງເນາະ. ຫົວໜ້າເຜົ່າຍ່າງໄປກ່ອນພີ່ນ້ອງເອີຍ. ແລ້ວກະປີນີ້ຮູ້ສຶກວ່າບໍ່ຄຶກຄື້ນປານໃດພີ່ນ້ອງເອີຍເນາະ. ວ່າເປັນຊຸດຂອງຊົນເຜົ່າເນາະພີ່ນ້ອງເນາະ. ແຕ່ວ່າເມືອງອຸປະຖຳເປັນຊຸດສີຂາວ ແລ້ວກະ ງາວທີ່ເຂົາເຈົ້າຖືນັ້ນກໍເປັນຂອງເມືອງອຸປະຖຳເນາະພີ່ນ້ອງເນາະ. ຍ່າງເພື່ອຊິຮອດໝ່ອງທີ່ວ່າເຂົາເຈົ້າອ້ອມນັ້ນເອງເນາະພີ່ນ້ອງເນາະ. ກະມ່ວນຄຶກໆ ຄັກບໍ່? ຄັກບໍ່? ປູດໄປແລ້ວ ທາງໜ້າພຸ້ນຕິ. ມາແລ້ວພີ່ນ້ອງ. ນ້ອງເນາະ. ໜ້າເຜົາ ສຸດຍອດເລີຍ. ຫາຍພຸ້ນພີ່ນ້ອງເອີຍ ບ່າວເມກຢູ່ລຸ່ມພຸ້ນ ຫາຍທາງໜ້າພຸ້ນ ຢູ່ໃນຄັກ ໄດ້ເຫັນວິຖີຊາວບ້ານພີ່ນ້ອງ. ພີ້ ເພື່ອຊິຮອດພີ່ນ້ອງ ປ້າ ແຕ່ດີມື້ນີ້ຝົນເຊົາຕົກພີ່ນ້ອງເອີຍ. ໂອ້ ຫາກະຢຸດຝົນນີ້ ພໍດີ ແຕ່ວ່າທາງໜ້າກໍມີເດີພີ່ນ້ອງເດີ ນີ້ຍັງມີຢູ່. ໂອ້ ເສັ້ນທາງ ເສັ້ນທາງພີ່ນ້ອງເອີຍ ສຸດຍອດ. ເອີ ເຂົາເຈົ້າຊິຕ້ອນຮັບອີກຊັ້ນໜຶ່ງພີ່ນ້ອງເນາະ ເພາະວ່າເຂົາເຈົ້າບໍ່ ໂອ້ ຄັກໆໆ. ໂອ້ ວັດທະນະທຳຂອງເມືອງ ແຂວງ. ຝົນຕົກກໍບໍ່ຢ້ານພີ່ນ້ອງ ແລ້ວກໍຈະມີອີກເຜົ່າມາຮັບເນາະພີ່ນ້ອງ ນີ້ ມາຮັບກັນພີ່ນ້ອງເອີຍ. ເຊີນ ເຊີນກ່ອນມາສັກເລີຍ ອອກມາບ້ານເລີຍ ສຸດຍອດ ຄັກໆ ພີ່ນ້ອງ ຫົວໜ້າເຜົ່າມັນກໍຍ່າງມາ ເປັນອີກຊົນເຜົ່າໃນກັນດອນພີ່ນ້ອງເອີຍ. ໂອ້ ກອງໃຫຍ່ມາແລ້ວ. ໂອ້ ແຫ່ຫົວໜ້າເຜົ່າຕ້ອງກອງໃຫຍ່ຈັ່ງຊີ້ເລີຍ. ໂອ້ ຂອງແທ້ ໂຫດເກີນພີ່ນ້ອງເອີຍ. ອີກໜຶ່ງວັດທະນະທຳຂອງເມືອງ ແລະ ແຂວງເນາະທ່ານຜູ້ຊົມເນາະ. ສຸດຍອດ ສຸດຍອດ. ນີ້ ຝົນກໍບໍ່ຢ້ານພີ່ນ້ອງເອີຍ. ນີ້ຄືບ້ານກັນດອນ ເມືອງທ່າແຕງ ແຂວງເຊກອງພີ່ນ້ອງເອີຍ. ຂອງແທ້ທ່ານຜູ້ຊົມເອີຍ. ນີ້ແຫຼະ ວັດທະນະທຳເມືອງ ແຂວງ ໃນເຊກອງ ເປັນບ້ານທີ່ວ່າເພິ່ນຮັບເອົາເນາະພີ່ນ້ອງເນາະ ບົດຟ້ອນ ເປັນຊົນເຜົ່າແຂວງ ແລ້ວກໍເມືອງພີ່ນ້ອງເອີຍ. ຝົນຕົກກະບໍ່ຢ້ານພີ່ນ້ອງເອີຍ ບໍ່ສົນ ເພາະວ່າມັນຮອດມື້ຮອດຍາມເຂົາເຈົ້າເນາະພີ່ນ້ອງເນາະ ຮອດມື້ຮອດເວລາເຂົາເຈົ້າກະຊິຟ້ອນຈັ່ງຊີ້ເລີຍພີ່ນ້ອງເອີຍ. ແລ້ວທຳອິດເຂົາເຈົ້າກະຊິຍ່າງປະມານອອບກວນຮອບໜຶ່ງນະພີ່ນ້ອງ ແລ້ວເຂົາເຈົ້າຊິຟ້ອນ ຊິຖ່າຍໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງນະພີ່ນ້ອງເນາະ. ຝົນ ປໍ ເສຍດາຍ ຝົນຕົກ ຝົນຕົກ. ບາດນີ້ເຂົາເຈົ້າຈະຊິຟ້ອນແລ້ວພີ່ນ້ອງເອີຍ. ຮອບໜຶ່ງແລ້ວເຂົາເຈົ້າຊິຟ້ອນເລີຍ. ຊິຟ້ອນ ບາງຄົນມີກອກຢາທີ່ວ່າໃຫຍ່ກະເອົາມາໂຊກັນເລີຍພີ່ນ້ອງເອີຍ. ໂທ້ ແຕ່ວ່າຝົນກໍບໍ່ຢ້ານເນາະພີ່ນ້ອງເນາະ. ອໍ ໜ້າເສຍດາຍທີ່ວ່າຝົນຕົກ ທີ່ວ່າເຮັດຫຍັງບໍ່ໄດ້ ຄືອອກໄປຖ່າຍ ມັນສາມຮອບ ພີ່ນ້ອງເອີຍ. ຟ້ອນຈັ່ງຊີ້ ປະມານສາມຮອບເນາະ ພີ່ນ້ອງເນາະ ຕາມທີ່ຈື່. ໜຶ່ງວັດທະນະທຳ ແຕ່ວ່າປີນີ້ຢາກຈະຝົນແດ່ພີ່ນ້ອງ ຝົນຕົກແດ່ປີນີ້. ເຂົາເຈົ້າຈະຟ້ອນແບບນີ້ປະມານສາມຮອບ. ຄົບສາມຮອບ ຍ່າງບັດ ທີ່ເຫຼືອກໍແມ່ນຍ່າງ ສາມຮອບ. ຂອງແທ້ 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 ແທ້ຫວາ ສອງສອດ ສອງສອດ ວ້າ ແບບວ່າຄັກອີ່ຫຼີເນາະ ໂຫດເກີນ. ບໍ່ ແບບອັນໜຶ່ງບໍ່ຄັກຫັ້ນນະ ໃສ່ສອງເລີຍ. ຄົບສາມຮອບ. ຝົນກະຕົກ ບໍ່ຢ້ານຝົນເລີຍ ກໍປົດເອົາ. ຈົບພາລະກິດພີ່ນ້ອງເອີຍ ຮຽບຮ້ອຍ. ສະບາຍດີ. ຈົບພາລະກິດພີ່ນ້ອງເອີຍ ທີ່ເຫຼືອກໍແມ່ນວ່າຕາມຮີດຕາມຄອງປະເພນີເຂົາເຈົ້າເນາະພີ່ນ້ອງເນາະ. ນີ້ແຫຼະວິຖີຊີວິດຊາວບ້ານ ແລ້ວກະການດຳລົງ ແລ້ວກະການວາງສະແດງເນາະພີ່ນ້ອງເນາະ ໃນບ້ານກະດອນ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເນາະ. ຄືເພິ່ນເລີ່ມເຮັດເນາະພີ່ນ້ອງເນາະ ວັນທີ 5 ເດືອນ 3 ເນາະພີ່ນ້ອງເນາະ ແຕ່ວ່າມື້ວານນີ້ເປັນມື້ທີ່ວ່າເຂົາຮັບບົດຟ້ອນຂອງຊົນເຜົ່າພີ່ນ້ອງເນາະ ເພິ່ນກໍເລີຍເລື່ອນມາເປັນມື້ວັນທີ 6 ມື້ນີ້ເນາະພີ່ນ້ອງເນາະ. ແລ້ວຖ້າເບິ່ງ ຖ້າຕິດຕາມປີໜ້າວ່າຊິຄຶກຄື້ນສ່ຳໃດ ແຕ່ວ່າມື້ນີ້ກໍ ປີນີ້ກໍຖືວ່າຝົນຕົກເນາະພີ່ນ້ອງເນາະ ຝົນຕົກກໍເລີຍຄົນກໍບໍ່ຢາກຄຶກຄື້ນປານໃດເນາະພີ່ນ້ອງເນາະ. ຖ້າເບິ່ງຄລິບຕໍ່ໄປຂອງທີມງານເນາະພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ ແລ້ວເຈີກັນ EP ໜ້າ ຫຼືວ່າຄລິບຕໍ່ໆໄປເດີພີ່ນ້ອງເດີ. ບາຍບາຍ.